ອິກມັນບຸບເຂົ້າເນາະ. ໂດຍ. ເຄີຍໄປກວດມາແລ້ວບໍ່? ບໍ່ເຄີຍ. ບໍ່ເຄີຍ. ໂດຍ. ຕັ້ງແຕ່ນ້ອຍເລີຍ? ຕັ້ງແຕ່ເກີດ. ຢູ່ນຳກັນມັນກໍບໍ່ຖືກ. ໂອ້ ຜິດກັນບໍ່? ຜິດກັນ. ຜິດຄືທຸກຄືຍາກນັ້ນແຫຼະອ້າຍເອີຍ ເຮັດຫຍັງກໍບໍ່ດີ. ໂອ້ ຍ້ອນເຮົາທຸກເຮົາຍາກ ເພິ່ນ ໂດຍ ເພິ່ນກໍເລີຍບໍ່ມັກ. ເພິ່ນບໍ່ມັກ. ເພິ່ນກໍເລີຍໜີປະ. ສະແດງວ່າ ອັນ ຢູ່ນຳອ້າຍເຂີຍ. ໂດຍ. ບໍ່ໄດ້ຢູ່ນຳປູ່ນຳຍ່າ? ບໍ່ ບໍ່ໄດ້. ໂອ້ ປູ່ກັບຍ່າກໍປະກັນ. ປູ່ກັບຍ່າກໍປະກັນ ກໍເລີຍແບບ ອ້າຍນ້ອງທັງຜົວນີ້ກະຢູ່ໃຜຢູ່ມັນ. ໂດຍ. ກໍເລີຍຜູ້ນີ້ມາເອົາເຈົ້າ ເອົາເຈົ້າກໍເລີຍໄປຢູ່ນຳອ້າຍເຂີຍ. ໂດຍ. ວ່າຊິໄດ້ຢູ່ນຳເພິ່ນ. ໂດຍ. ຢູ່ນຳເພິ່ນຈັກປີ ຈື່ໄດ້ບໍ່? 3 ປີ. ໂອ້ ຕັ້ງແຕ່ໄດ້ຜູ້ອີຫຼ້ານີ້ເນາະ. ໂດຍ. ໄດ້ອີຫຼ້າ 3 ປີ. ໂອ້ ເນາະ ຖ້າຜູ້ໃດສົງສານດີຕົນນ້ອງນົກເນາະ ກະກົດໄລກົດແຊໃຫ້ພີ່ນ້ອງ ກົດແຊເພື່ອເປັນສະພານບຸນ ເຜື່ອມີຜູ້ຫຼັກຜູ້ໃຫຍ່ໃຈດີ ດີຕົນສົງສານນ້ອງເພິ່ນ. ອັນນີ້ຜູ້ຍິງຫຼືຜູ້ຊາຍໃນທ້ອງ? ໂອ້ ບໍ່ຮູ້ ບໍ່ໄດ້ໄປເອັກຊະເຣຊ້ຳເນາະ. ໂດຍ. ຄືວ່າແຫຼະ ບໍ່ມີເງິນເນາະ ຄັນວ່າຊິໄປກວດກໍຍັງຊິບໍ່ມີເງິນ. ບໍ່ມີອ້າຍ. ໂອ້ຍນະ ຢູ່ໃນຫັ້ນກໍບໍ່ມ່ວນວ່າຊັ້ນຊະເນາະ. ບໍ່ມ່ວນແລ້ວ ມີແຕ່ຂອງເຂົາໝົດ ເຮົາຫຍັງເຮົາກໍບໍ່ມີ. ໂດຍໆ. ດິນດອນເຮົາກໍບໍ່ມີ ຂອງເພິ່ນໝົດເລີຍ. ມີແຕ່ຂອງເພິ່ນ ເພິ່ນກໍຊິມີລູກຄືກັນແຫຼະເນາະ ອ້າຍເຂີຍກໍ ມີ ລູກເພິ່ນກໍສາມຄົນແລ້ວ. ໂອ້ ຄ້າຍໆວ່າເຮົາຢູ່ໄປ ເພິ່ນກໍຊິຄິດວ່າເຮົາຊິມາຍາດແຍ່ງມໍລະດົກເພິ່ນເນາະ. ໂດຍ ແມ່ນ. ຍາດແຍ່ງທີ່ດິນທີ່ດອນຕອນຫຍ້າ. ໂອ້ຍ ໂອ້ ບາດານຜູ້ອື່ນ. ແມ່ນ. ໂອ້ ຊິບໍ່ມີບາດານເລີຍແທ້ ມີຢູ່ຫຼັງພຸ້ນເນາະ ຫຼັງພຸ້ນກໍມີເນາະ. ແມ່ນໆ. ໂອ້ ກໍອາໄສຂອງເພິ່ນນະ. ຕົວນີ້ມັນເພແຕ່ດົນ ເພແຕ່ດົນແລ້ວ. ຕົວ ນ້ຳກິນນີ້ໄປຕັກຢູ່ໃສນ້ອງ? ໂອ້ຍ ຢູ່ໂຄກພຸ້ນແຫຼະ. ປາດໂທ້ ນ້ຳກິນໄປຕັກຢູ່ໂຄກເນາະ. ເພາະມັນເປັນນ້ຳເກົ່າ ນ້ຳບໍ່ຫັ້ນແຫຼະ. ຄັນຝົນຕົກປຶບກະກິນບໍ່ໄດ້ເດ້ພີ່ນ້ອງ. ສະບາຍດີເດີພໍ່ແມ່ປ້າລຸງເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຸ່ງ. ມື້ນີ້ບ່າວນຸ່ງຊິພາພໍ່ແມ່ພີ່ນ້ອງມາເບິ່ງຄອບຄົວໜຶ່ງຂອງອີກເຂດໜຶ່ງ ທີ່ໄດ້ຍິນພໍ່ແມ່ລຸງປ້າຢາກໃຫ້ມາຖ່າຍດົນໆແລ້ວພໍ່ແມ່ພີ່ນ້ອງ. ພໍບ່າວນຸ່ງມາເຫັນສະພາບເຮືອນແລ້ວກໍຖືວ່າ ປາດ ໜ້າສົງສານ ແຖມເພິ່ນຍັງມີລູກຜູ້ໜຶ່ງທີ່ບໍ່ສົມປະກອບນະພໍ່ແມ່ພີ່ນ້ອງ ແລ້ວກະເພິ່ນກະກຳລັງທ້ອງລູກໃກ້ຈະຄອດແລ້ວພໍ່ແມ່ພີ່ນ້ອງ. ຕົ້ນປາຍສາເຫດເລື່ອງລາວທີ່ນີ້ກະຖືວ່າໂຫດຮ້າຍພໍສົມຄວນພໍ່ແມ່ພີ່ນ້ອງ. ກໍຄືແຕ່ກ່ອນເພິ່ນກະໄດ້ຍິນເພິ່ນວ່າ ອ້າຍເຂີຍ ຢູ່ນຳອ້າຍເຂີຍເນາະ ໄປຢູ່ນຳອ້າຍເຂີຍ ອ້າຍເຂີຍເພິ່ນກໍໄລ່ໜີພີ່ນ້ອງ. ດຽວໄປຟັງເຫດການເລື່ອງລາວວ່າມັນເປັນຈິງຫຼືບໍ່ ເຮົາຈະໄປຖາມເພິ່ນໄປພີ່ນ້ອງ. ກໍພໍດີບ່າວນຸ່ງກະໄດ້ຍິນຫຼາຍເທື່ອແລ້ວ ຢາກໃຫ້ມາຖ່າຍ ແຕ່ກ່ອນເພິ່ນກໍຢູ່ນາໄປພີ່ນ້ອງ ຢູ່ໄຮ່ຢູ່ນາ. ອັນນີ້ກໍຈະເປັນເຮືອນຂອງ ຈັ່ງວ່າບ່າວນຸ່ງກໍຍັງບໍ່ແນ່ໃຈນະ ດຽວຊິຖາມເພິ່ນອີກເທື່ອໜຶ່ງນະ. ພໍດີເລື່ອງລາວເພິ່ນກໍຊັບຊ້ອນເງື່ອນງຳຫຼາຍ ກໍໜ້າສົງສານ. ເພິ່ນກໍຍ້າຍມາຈາກໄກໆ ພີ່ນ້ອງ. ສະບາຍດີ ໂດຍ ສະບາຍດີ ໂດຍ ໂດຍ. ນ້ອງຊື່ຫຍັງນໍ? ຊື່ນົກ. ຊື່ນົກ. ອີຫຼ້າເດ້ ຊື່ຫຍັງອີຫຼ້າ? ຈັນດີ. ຈັນດີ. ນ້ອງຈັນດີເດ້ພີ່ນ້ອງ. ຖືກແລ້ວ ຖືກແລ້ວ. ນ້ອງບໍ່ໄດ້ເຂົ້າໂຮງຮຽນເນາະ? ໂດຍ. ຄືວ່ານ້ອງເພິ່ນເປັນອີ່ຫຍັງເກາະໃນເອິກນະ ລືມ. ບໍ່ເປີດກໍໄດ້ລະ ບໍ່ເປີດກໍໄດ້. ເປີດໝ່ອງນີ້ລົງ ເປີດໃຫ້ລົງໜ້ອຍໜຶ່ງ. ເອິກມັນບຸບເຂົ້າເນາະ. ໂດຍ. ເຄີຍໄປກວດມາແລ້ວບໍ່? ບໍ່ເຄີຍ. ບໍ່ເຄີຍ. ໂດຍ. ຕັ້ງແຕ່ນ້ອຍເລີຍ? ຕັ້ງແຕ່ເກີດ. ຕັ້ງແຕ່ເກີດເນາະ. ນ້ອງນີ້ອາຍຸຈັກປີແລ້ວນ້ອງ? 7 ປີ. 7 ປີໄປພີ່ນ້ອງ. ໜ້າເອິກເພິ່ນບຸບລົງໄປພີ່ນ້ອງ. 7 ປີແນ່ ໂອ້ຍເນາະ ຕາດີຕົນ. ປາດໂທ້ ເປັນຈັ່ງໃດມາຈັ່ງໃດຄືໄດ້ມາຢູ່ຈັ່ງຊີ້ນ້ອງ? ນີ້ແຫຼະ. ໂອ້ ໂຕ ຕົ້ນປາຍສາເຫດແຕ່ກ່ອນນີ້ຢູ່ໃສ? ຢູ່ເຮືອນຜົວ. ໂອ້ ຢູ່ເຮືອນຜົວທາງໃດນໍ? ທາງເມືອງພີນ. ໂອ້ ທາງເມືອງພີນເນາະ. ໂອ້ ໄກເຕີບເດີພີ່ນ້ອງ ເມືອງພີນຄັບ ແຖວນີ້ກໍໄກເຕີບນະ. ໂອ້ ຮອດບໍ່? ໄປແຕ່ເຊົ້າຮອດທ່ຽງພຸ້ນເດເນາະ. ບໍ່ໄດ້ຮອດແລ້ວ ທ່ຽງປະມານ 5 ໂມງພຸ້ນແຫຼະ. 5 ໂມງແລງ. ໂດຍ ໂອ້ ກາຍຊັ້ນເນາະ ກາຍທ່ຽງ ກາຍເມືອງພີນອີກ. ໂອ້ ກາຍເມືອງພີນອີກ. ໂດຍ. ໂອ້ ຢູ່ບ້ານນອກນະ. ຢູ່ບ້ານນອກ ຈາກເມືອງພີນວ່າຊັ້ນຊະເນາະ. ໂດຍ ຄືກັບວ່າມັນຂຶ້ນກັບເມືອງພີນ ແຕ່ວ່າຈາກເມືອງພີນນະໄກອີກ. ໄກອີກ ໂອ້ຍ ໄກເຕີບອີກ. ຢູ່ປ່າຢູ່ດົງບໍ່? ໂດຍ. ໂອ້ ປາດໂທ້ ໄປພີ່ນ້ອງ ເຂົ້າປາອາຫານ ຂໍອະນຸຍາດເບິ່ງແດ່ເດີ ກິນຢູ່ຈັ່ງໃດ. ອັນນີ້ເຂົ້າບໍ່? ໂດຍ. ເຂົ້າຍັງເຫຼືອສ່ຳນີ້ ພີ່ນ້ອງ. ໂອ້ຍ ສາມແມ່ລູກ ສາມພໍ່ແມ່ລູກ ພີ່ນ້ອງ ສີ່ເນາະ ສີ່ຜູ້ຢູ່ໃນທ້ອງ. ໂດຍ. ເຂົ້າສານອາຫານແຫ້ງ ພໍຫົ່ມເດີ ພີ່ນ້ອງ. ໂອ້ຍ ຕາດີຕົນແທ້ ເບິ່ງອາກາດຕອນນີ້ກໍເວລາບ່າຍ 3 ບ່າຍ 4 ເຫື່ອແຕກເລີຍ ນ້ອງອີຫຼ້ານີ້ເຫື່ອແຕກເລີຍ ພີ່ນ້ອງ ຄວາມວ່າຮ້ອນອົບເອົ້າ. ຄັນຮ້ອນແບບນີ້ ນ້ອງໃນທ້ອງນີ້ບໍ່ໄດ້ຕີງ ບໍ່ໄດ້ອັນນີ້ບໍ່? ມັນບໍ່ໄດ້ມຸດມັດບໍ່? ມັດ. ໄດ້ ເຮົາທຸກຍາກຢູ່. ບະ ຄັນໄດ້ຜູ້ນ້ອຍມານີ້ ຕາດີຕົນເດີ ພໍ່ແມ່ພີ່ນ້ອງ ສ່ຳວ່າຢູ່ເຕົາອົບເດ້ເນາະ. ໂດຍ. ຄືວ່າຍ້າຍມາແຕ່ເຊໂປນບໍ່ນີ້? ໂດຍ ແມ່ນ. ໂອ້ ແຕ່ກ່ອນນະຢູ່ເຊໂປນ ຢູ່ນຳຜູ້ໃດ? ຢູ່ນຳອ້າຍເຂີຍ. ໂອ້ ແຕ່ຈັ່ງໃດຄືໄດ້ມາຢູ່ພີ້? ຄືໄດ້ມາຢູ່ບ້ານແມ່ທາງນີ້ບໍ່? ໂດຍ. ໂອ້ ເປັນຈັ່ງໃດຄືໄດ້ມາຢູ່ພີ້ຊະ? ເອົາ ວ່າ ຄືວ່າຫັ້ນແລ້ວ. ຢູ່ນຳກັນມັນກໍບໍ່ຖືກ. ໂອ້ ຜິດກັນບໍ່? ຜິດກັນ. ຜິດຄືທຸກຄືຍາກນັ້ນແຫຼະອ້າຍເອີຍ ເຮັດຫຍັງກໍບໍ່ດີ. ໂອ້ ຍ້ອນເຮົາທຸກເຮົາຍາກ ເພິ່ນ ໂດຍ ເພິ່ນກໍເລີຍບໍ່ມັກ. ເພິ່ນບໍ່ມັກ. ເພິ່ນກໍເລີຍໜີປະ. ສະແດງວ່າ ອັນ ຢູ່ນຳອ້າຍເຂີຍ. ໂດຍ. ບໍ່ໄດ້ຢູ່ນຳປູ່ນຳຍ່າ? ບໍ່ ບໍ່ໄດ້. ໂອ້ ປູ່ກັບຍ່າກໍປະກັນ. ປູ່ກັບຍ່າກໍປະກັນ ກໍເລີຍແບບ ອ້າຍນ້ອງທັງຜົວນີ້ກໍຢູ່ໃຜຢູ່ມັນ. ໂດຍ. ກໍເລີຍຜູ້ນີ້ມາເອົາເຈົ້າ ເອົາເຈົ້າ ກໍເລີຍໄປຢູ່ນຳອ້າຍເຂີຍ. ໂດຍ. ວ່າຊິໄດ້ຢູ່ນຳເພິ່ນ. ໂດຍ. ຢູ່ນຳເພິ່ນຈັກປີ ຈື່ໄດ້ບໍ່? 3 ປີ. ໂອ້ ຕັ້ງແຕ່ໄດ້ຜູ້ອີຫຼ້ານີ້ເນາະ. ໂດຍ. ໄດ້ອີຫຼ້າ 3 ປີ. ເຮັດຈັ່ງໃດເພິ່ນຄືໄດ້ໜີ? ຮູ້ແບບຕົວຮ້າຍແຮງສຸດໆ ວ່າເປັນຈັ່ງໃດ? ເຮັດອີ່ຫຍັງຜິດເພິ່ນບໍ່? ມີບໍ່? ກໍບໍ່ໄດ້ມີດອກ. ໂອ້ ຜິດຄືວ່າເຮົາທຸກເຮົາຍາກຫັ້ນແຫຼະ. ເຮັດຫຍັງກໍບໍ່ຖືກໃນໃຈເພິ່ນ. ເຮັດອີ່ຫຍັງກໍບໍ່ຖືກ ຈຳນັ້ນຈຳນີ້ກໍບໍ່ຖືກໃຈເພິ່ນເບິດ. ຖືກ. ຈັກຊິເຮັດແບບໃດໃຫ້ມັນຖືກໃຈເພິ່ນ. ບໍ່ຖືກແລ້ວເຮົາກໍໄປ. ແຕ່ຢູ່ໃນຫັ້ນກໍບໍ່ມ່ວນວ່າຊັ້ນຊະເນາະ. ບໍ່ມ່ວນແລ້ວ. ມີແຕ່ຂອງເຂົາໝົດ ເຮົາຫຍັງເຮົາກໍບໍ່ມີ. ໂດຍໆ ດິນດອນເຮົາກໍບໍ່ມີ ຂອງເພິ່ນໝົດເລີຍ. ມີແຕ່ຂອງເພິ່ນ ເພິ່ນກໍຊິມີລູກຄືກັນແຫຼະເນາະ ອ້າຍເຂີຍກໍ ມີ ລູກເພິ່ນກໍສາມຄົນແລ້ວ. ໂອ້ ຄ້າຍໆວ່າເຮົາຢູ່ໄປ ເພິ່ນກໍຊິຄິດວ່າເຮົາຊິມາຍາດແຍ່ງມໍລະດົກເພິ່ນເນາະ. ໂດຍ ແມ່ນ. ຍາດແຍ່ງທີ່ດິນທີ່ດອນຕອນຫຍ້າ. ໂອ້ຍ ເຈົ້າກໍເລີຍຍ້າຍມາຢູ່ບ້ານແມ່. ໂດຍ. ມາຢູ່ພີ້ຈັກປີຊັ້ນ? ຄືຊິຫຼາຍປີ. ໂອ້ ແຕ່ວ່າແຕ່ກ່ອນຢູ່ໃສຊັ້ນ? ແຕ່ກ່ອນຢູ່ພຸ້ນ. ບໍ່ ກ່ອນຊິມາຢູ່ກະຕ໊ອບນ້ອຍນີ້. ຢູ່ນຳແມ່ຢູ່ນາ. ໂອ້ ແຕ່ກ່ອນຢູ່ນາ. ໂດຍ. ໂດຍ ຢູ່ໄຮ່ຢູ່ນາ. ຢູ່ນາກໍບໍ່ມີດິນ. ຢູ່ນາກໍບໍ່ມີດິນຂອງເຈົ້າຂອງ. ໂດຍ. ກໍຢູ່ນຳພໍ່ນຳແມ່. ໂດຍ. ໂອ້ ບໍ່ມີໄປສ້າງເລີຍ. ບໍ່ມີອີ່ສັງເລີຍ. ໂດຍ. ກໍເລີຍມາປຸກກະຕ໊ອບຢູ່ໃນບ້ານພີ້ເນາະ. ໂດຍ. ທີ່ຈິງເຂົາກໍໃຫ້ມາຢູ່ບ້ານແບບນີ້ແຫຼະເນາະ ຍາມມີນັ້ນມີນີ້ກໍພໍໄດ້ ໂດຍ ໄດ້ບອກຂ່າວລາວບຸນເນາະ. ໂດຍ. ກໍໄດ້ຍິນຫຼາຍຄົນຢູ່ວ່າໄປຖ່າຍນ້ອງເພິ່ນແດ່ ນ້ອງເພິ່ນບໍ່ມີອີ່ຫຍັງ ແຕ່ວ່າຜົວ ໄດ້ຍິນວ່າຜົວເພິ່ນນີ້ກໍດຸໝັ່ນຂະຫຍັນພຽນອີ່ຫຼີ ພີ່ນ້ອງ ເຮັດທຸກສິ່ງທຸກຢ່າງແທນເມຍເບິດ ອ້າຍເພິ່ນ. ແຕ່ມື້ນີ້ອ້າຍເພິ່ນກໍບໍ່ຢູ່ ອ້າຍເພິ່ນໄປເຜົາຖ່ານບໍ່? ເຜົາຖ່ານນຳອ້າຍ. ໄປເຜົາຖ່ານນຳອ້າຍ ໄປພີ່ນ້ອງ. ໂດຍ ຖືວ່າດຸໄດ້ ໄດ້ຍິນແຕ່ວ່າຜົວເຈົ້ານີ້ດຸແຮງບໍ່? ໂດຍ. ໄດ້ຍິນວ່າຄົນໃນບ້ານນະວ່າ ກະບໍ່ຮູ້ຄືກັນ ບ່າວນົງກະເຫັນແຕ່ເຂົາວ່າດຸ ເຮັດແທນເມຍທຸກຢ່າງ. ໂດຍ. ເພາະວ່າເມຍເພິ່ນກະທ້ອງວ່າຊັ້ນເຖາະ. ສະຫຼຸບງ່າຍໆ ກໍຄືແຕ່ກ່ອນເພິ່ນນະຢູ່ບ້ານອ້າຍເຂີຍ. ໂດຍ. ອ້າຍເຂີຍເພິ່ນກໍບໍ່ຖືກອົກຖືກໃຈ ກໍຢ້ານແຍກ ຢ້ານແບ່ງມໍລະດົກ ຢ້ານໄປແຍ່ງມໍລະດົກຕົກທອດຂອງເພິ່ນແຫຼະ. ເພິ່ນກໍເລີຍບໍ່ມັກ ເຮັດອີ່ຫຍັງກໍບໍ່ມັກ ເຮັດຫຍັງກໍບໍ່ຖືກ ເພິ່ນກໍເລີຍບໍ່ສະບາຍອົກສະບາຍໃຈເນາະ. ໂດຍ. ກໍເລີຍມາຢູ່ບ້ານແມ່ທາງນີ້ ພໍ່ແມ່ພີ່ນ້ອງເອີຍ. ແຕ່ກໍວ່າຊິມາຢູ່ພີ້ກໍພໍໄດ້ຕັ້ງຫຼັກປັກຖານໄດ້ ກໍພໍໄດ້ຊື້ຢູ່ຊື້ກິນເນາະ. ໂດຍ. ພໍໄດ້ຊື້ຢູ່ຊື້ກິນໄປວັນໆ. ສະແດງວ່າດິນອັນນີ້ກໍບໍ່ແມ່ນດິນເຈົ້າຊັ້ນເນາະ? ບໍ່ ບໍ່ມີສັງ. ເປັນດິນຂອງໃຜອັນນີ້? ຂອງພໍ່. ໂອ້ ຂອງພໍ່ຂອງແມ່ເນາະ. ໂດຍ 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 ໂດຍ. ດິນຂອງພໍ່ຂອງແມ່. ນີ້ນ້ອງນີ້ບໍ່ມີອີ່ຫຍັງເລີຍ ພີ່ນ້ອງ. ໂອ້ ເນາະ ຖ້າຜູ້ໃດສົງສານດິຕົນນ້ອງນົກເນາະ ກະກົດໄລກົດແຊ ພີ່ນ້ອງ ກົດແຊເພື່ອເປັນສະພານບຸນ ເທື່ອມີຜູ້ຫຼັກຜູ້ໃຫຍ່ໃຈດີ ດິຕົນສົງສານນ້ອງເພິ່ນ. ອັນນີ້ຜູ້ຍິງຫຼືຜູ້ຊາຍໃນທ້ອງ? ໂອ້ ບໍ່ຮູ້ ບໍ່ໄດ້ໄປເອັກຊະເລຊ້ຳເນາະ. ໂດຍ. ຄືວ່າແຫຼະ ບໍ່ມີເງິນເນາະ ຄັນວ່າຊິໄປກວດກໍຍັງຊິບໍ່ມີເງິນ. ບໍ່ມີອ້າຍ. ໂອ້ຍເນາະ ຕາດິຕົນເດ້ ພໍ່ແມ່ພີ່ນ້ອງ. ເຂົ້າສານອາຫານແຫ້ງເພິ່ນກໍໃກ້ຊິເບິດແລ້ວ ອາໄສພໍ່ອາໄສແມ່ເນາະ. ໂດຍ. ອາໄສນຳບ້ານນຳເມືອງນີ້ແຫຼະ ເຮົາຂໍກິນ. ຂໍກິນນຳເພິ່ນ. ກໍກາງຄືນເຮົາໄປເຍືອງຂຽດ ເຮົາກໍໃຫ້ຂຽດເພິ່ນ ເຮົາກໍຂໍກິນ. ແລກກັນເນາະ. ແລກກັນ. ໂດຍ ໂດຍ ເທື່ອກໍເຮົາກໍຂໍແຕ່ປາກຊື່ໆ. ເພິ່ນກໍໃຫ້ຢູ່. ໃຫ້. ຂໍຫຼາຍເທື່ອກໍບໍ່ກ້າຄືກັນນີ້ເນາະ. ບໍ່ກ້າອ້າຍເອີຍ ມີແຕ່ເທື່ອໜຶ່ງສອງເທື່ອຫັ້ນແຫຼະ. ໂດຍ ໂດຍ ໂດຍ. ສາທຸ ໄປພີ່ນ້ອງ. ເອົ້າ ອັນນີ້ກໍຄືຊີວິດຂອງນ້ອງນົກເດີ ໄປພີ່ນ້ອງ. ນ້ອງນົກ ພໍ່ອັນ ຜົວເອື້ອຍຊື່ຫຍັງ? ຜົວນ້ອງ ຊື່ຫຼ້າເນາະ. ຊື່ຫຼ້າ ນ້ອງເພິ່ນຊື່ນົກ ໄປພີ່ນ້ອງ. ນີ້ແຫຼະສະພາບການເປັນຢູ່ ຕົ້ນປາຍສາເຫດກໍຄືໄປພີ່ນ້ອງຟັງນັ້ນແຫຼະ. ເພິ່ນກໍອາໄສວ່າຊິມາຢູ່ພີ້ ເຂົາເອີ້ນວ່າຢູ່ພີ້ສະບາຍອົກສະບາຍໃຈກວ່າເນາະ ຢູ່ນຳພໍ່ນຳແມ່. ບໍ່ມີຫຍັງກໍອົດທົນເອົາ ໄຄກວ່າຢູ່ພຸ້ນ ໝູ່ບໍ່ມັກເລີຍເດ້ເນາະ. ໝູ່ບໍ່ມັກກໍຢູ່ໄປກໍທຸກອົກທຸກໃຈ. ມັກແລ້ວ. ເອົ້າ ມື້ນີ້ຂໍມອບຂອບໃຈຫຼາຍໆ ນ້ອງນົກເດີ ສູ້ຊົນທົນເອົາ ເທື່ອມີບຸນວາສະໜາ ມີຜູ້ຫຼັກຜູ້ໃຫຍ່ຊ່ອຍກະເປັນໄປໄດ້ເດ້. ແລ້ວແຕ່ບຸນເຈົ້າລຸນຂ້ອຍ ເທື່ອຂ້ອຍມາຖ່າຍກະ ເທື່ອມີຜູ້ຫຼັກຜູ້ໃຫຍ່ດິຕົນສົງສານ ຊື້ເຂົ້າອາສານອາຫານແຫ້ງໃຫ້ ກໍເປັນໄປໄດ້. ເອົ້າ ຂໍມອບຂອບໃຈເດີນ້ອງເດີ. ໂດຍ. ເອົ້າ ໄປພີ່ນ້ອງ ມາເບິ່ງລອບໆນີ້ແຫຼະ. ອັນນີ້ກໍຊິເປັນເຮືອນຄົວເພິ່ນ ໄປພີ່ນ້ອງ. ໂອ້ ເປັນເຮືອນຄົວເພິ່ນ. ກໍກິນຢູ່ຈັ່ງຊີ້ແຫຼະນີ້. ອັນນີ້ກໍຈະເປັນອັນນີ້ເພິ່ນ. ໂອ້ ໂຕ ເປັນບາດານເກົ່າ ຄືຊິເປັນບາດານເກົ່າຂອງແມ່ເພິ່ນນັ້ນແຫຼະ ຂອງພໍ່ຂອງແມ່ເພິ່ນ ແຕ່ວ່າໃຊ້ບໍ່ໄດ້. ແຖວນີ້ບໍ່ມີນ້ຳບາດານເລີຍເນາະ. ລອບໆນີ້ບໍ່ມີນ້ຳບາດານເລີຍພີ່ນ້ອງ. ນ້ຳນີ້ໄປເອົາຢູ່ໃສອ້າຍ? ຮະ? ນ້ຳກິນນ້ຳໃຊ້. ພຸ້ນ ພຸ້ນ. ນ້ຳໃຊ້ເດ້ຊັ້ນ? ນ້ຳໃຊ້ບໍ່? ນ້ຳບາດານເຂົາຫັ້ນແຫຼະ. ໂອ້ ບາດານຜູ້ອື່ນ. ແມ່ນ. ໂອ້ ຊິບໍ່ມີບາດານເລີຍແທ້ ມີຢູ່ຫຼັງພຸ້ນເນາະ ຫຼັງພຸ້ນກໍມີເນາະ. ແມ່ນໆ. ໂອ້ ກໍອາໄສຂອງເພິ່ນນະ. ຕົວນີ້ມັນເພແຕ່ດົນ ເພແຕ່ດົນແລ້ວ. ຕົວ ນ້ຳກິນນີ້ໄປຕັກຢູ່ໃສນ້ອງ? ໂອ້ຍ ຢູ່ໂຄກພຸ້ນແຫຼະ. ປາດໂທ້ ນ້ຳກິນໄປຕັກຢູ່ໂຄກເນາະ. ເພາະມັນເປັນນ້ຳເກົ່າ ນ້ຳບໍ່ຫັ້ນແຫຼະ. ຄັນຝົນຕົກປຶບກະກິນບໍ່ໄດ້ເດ້ພີ່ນ້ອງ. ຄັນຝົນຕົກແລ້ວນ້ຳຂຸ່ນວ່າຊັ້ນເຖາະ. ເອົ້າ ຂໍມອບຂອບໃຈຫຼາຍໆເດີນີ້. ຈັ່ງໃດກໍຝາກແຊໃຫ້ພີ່ນ້ອງ ເພື່ອເປັນສະພານບຸນເບິ່ງໃນເຮືອນເພິ່ນ. ເພິ່ນກໍຢາກ ເວົ້າງ່າຍໆກໍພໍໄດ້ມີເຮືອນຊົນຫົວນອນນີ້ແຫຼະພີ່ນ້ອງ. ເພິ່ນກໍເລີຍຄິດວ່າມາຢູ່ນຳແມ່ກໍສະບາຍອົກສະບາຍໃຈ. ຖ້າຢູ່ນຳທາງອ້າຍເຂີຍກໍເພິ່ນບໍ່ສະບາຍໃຈແຫຼະ ເພິ່ນກໍສ່ຳວ່າຂັບໄລ່ສົ່ງໜີວ່າຊັ້ນເຖາະ. ໂອ້ ເອົ້າ ຈັ່ງໃດກະ ຂອບມົກຂອບໃຈພໍ່ແມ່ພີ່ນ້ອງລຸງປ້າທີ່ຮັບຊົມເດີ. ຈັ່ງໃດກໍຝາກແຊເປັນສະພານບຸນໃຫ້ນ້ອງເພິ່ນແດ່ ເພື່ອເປັນສະພານບຸນ. ຂອບມົກຂອບໃຈ ຂອບພະຄຸນທຸກໆຄົນທີ່ຮັບຊົມ ພໍ່ແມ່ປ້າລຸງ.